ທ່ານເຄີຍຮູ້ບໍ່ ເປັນຫຍັງວັນບຸນອອກພັນສາຈຶ່ງຖືກເອີ້ນວ່າ ວັນແຫ່ງການເລີ່ມຕົ້ນໃໝ່ຂອງຊີວິດ? ວັນບຸນອອກພັນສາ ວັນທີ່ເຕືອນໃຈເຮົາທຸກຄົນ. ວັນບຸນອອກພັນສາບໍ່ໄດ້ເປັນພຽງແຕ່ວັນສິນໃຫຍ່, ແຕ່ຄືວັນທີ່ພະສົງອອກຈາກການຢູ່ຈຳພັນສາ ແລະ ເປັນສັນຍະລັກວ່າ ຄວາມທຸກຍ່ອມມີວັນສິ້ນສຸດ ເໝືອນຝົນທີ່ຢຸດຕົກ. ເມື່ອໂຄມໄຟລອຍຂຶ້ນສູ່ທ້ອງຟ້າ, ກໍເໝືອນການປ່ອຍວາງຄວາມທຸກ, ຄວາມຜິດພາດໃນອະດີດ ເພື່ອເລີ່ມຕົ້ນໃໝ່. ວັນບຸນອອກພັນສາສະທ້ອນໃຫ້ເຮົາເຂົ້າໃຈວ່າ ຊີວິດບໍ່ໄດ້ຍາວນານເໝືອນພັນສາ, ແຕ່ຖ້າໃຈເຮົາເລືອກທີ່ຈະປ່ຽນ, ເຮົາກໍເລີ່ມໃໝ່ໄດ້ທຸກວັນ. ວັນບຸນອອກພັນສາບໍ່ແມ່ນພຽງວັນສິ້ນສຸດຂອງລະດູຝົນ, ແຕ່ຄືການບອກເຮົາວ່າ ບໍ່ມີທຸກໃດຄົງຢູ່ຕະຫຼອດໄປ. ວັນບຸນອອກພັນສາບໍ່ໄດ້ເປັນພຽງແຕ່ວັນສິນໃຫຍ່, ແຕ່ຄືການສະທ້ອນຊີວິດໃຫ້ເຮົາຮຽນຮູ້ການເລີ່ມຕົ້ນໃໝ່. ຄລິບນີ້ຈະເຮັດໃຫ້ທ່ານເຂົ້າໃຈຄວາມໝາຍເລິກເຊິ່ງຂອງວັນບຸນສຳຄັນນີ້. ສາທຸ ສາທຸ ສາທຸ. ຢ່າລືມກົດໄລ້, ກົດ Subscribe ເພື່ອບໍ່ພາດຄລິບດີໆແບບນີ້ຈາກຊ່ອງຂອງເຮົາ.